ສະບາຍດີ ຊາວແຂວງບໍ່ແກ້ວ ຍິນດີຕ້ອນຮັບສູ່ປີໃໝ່ລາວ 2019 ພຸດທະສັກກະລາດ 2562 ທີ່ໃກ້ຈະມາເຖິງນີ້. ຖືເປັນໂອກາດໜຶ່ງທີ່ສຳຄັນໃນການສືບຕໍ່ຜັນຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມ ແລະ ຄວາມສາມັກຄີເປັນປຶກແຜ່ນຂອງຊາດ, ຂອງເຜົ່າ ທີ່ມີມາແຕ່ດົນນານ, ເຊິ່ງເປັນບຸນໃຫຍ່ປະຈຳຊາດ ທີ່ປວງຊົນລາວ ກໍຄືຊາວແຂວງບໍ່ແກ້ວ ໄດ້ຖືໂອກາດນີ້ອວຍພອນເຊິ່ງກັນແລະກັນ ຕາມຮີດຄອງປະເພນີວັດທະນະທຳອັນດີງາມ, ຕິດພັນກັບການສົ່ງເສີມການທ່ອງທ່ຽວ. ປີນີ້ຖືວ່າເປັນປີທີ 3 ໃນການສະເຫຼີມສະຫຼອງບຸນປີໃໝ່ຮ່ວມກັນສອງຊາດລາວໄທ, ບໍ່ແກ້ວ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຽງຂອງ ລາຊະອານາຈັກໄທ ທີ່ດອນປຸງ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ໃນງານມີກິດຈະກຳຫຼາກຫຼາຍ, ບໍ່ວ່າຈະເປັນການແຂ່ງຂັນຕົບພະທາດຊາຍ, ກິລາດຶງເຊືອກ, ຂຶ້ນເສົານ້ຳມັນ, ຕີມວຍນ້ຳ, ປະກວດອາຫານພື້ນບ້ານ ແລະ ຊົມການສະແດງສິລະປະວັນນະຄະດີບັນດາເຜົ່າຂອງສອງຝັ່ງຂອງລາວໄທ ໃນວັນທີ 14 ເມສາ 2019. ນອກນີ້ຍັງມີງານຕະຫຼາດນັດວາງສະແດງສິນຄ້າ, ຈຳໜ່າຍຜະລິດຕະພັນຫຼາກຫຼາຍປະເພດ, ບໍ່ວ່າຈະເປັນເຄື່ອງໃຊ້ພາຍໃນຄົວເຮືອນ, ເສື້ອຜ້າອາພອນ ແລະ ກິດຈະກຳອື່ນໆ ໃຫ້ທ່ານໄດ້ເລືອກຊື້ເລືອກຊົມຢ່າງຫຼາກຫຼາຍ ທີ່ເດີ່ນກິລາແຂວງ ບ້ານປ່າອ້ອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເຊິ່ງງານຕະຫຼາດນັດແມ່ນເລີ່ມແຕ່ວັນທີ 7 ເຖິງ 17 ເມສາ 2019. ສະນັ້ນ ຂໍເຊີນຊວນຊາວແຂວງບໍ່ແກ້ວ, ແຂວງໃກ້ຄຽງ, ລວມທັງນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າຮ່ວມການສະເຫຼີມສະຫຼອງບຸນປີໃໝ່ປີນີ້ ທີ່ແຂວງບໍ່ແກ້ວ ກັບກິດຈະກຳອັນມ່ວນໆ.